ໂອເຄ ສະບາຍດີເຈົ້າ ສະບາຍດີໝູ່ເພື່ອນ. ມື້ນີ້ນິຊາຊິມາໃຫ້ຄວາມລັບ ວິທີສ້າງຄວາມໝັ້ນໃຈໃຫ້ຕົວເອງ ທີ່ພິສູດແລ້ວ ທີ່ນິຊາໄດ້ພິສູດກັບຕົວເອງແລ້ວວ່າໄດ້ຜົນ. ຖ້າເຈົ້າເຮັດວິທີນີ້ ເຈົ້າຊິມີຄວາມໝັ້ນໃຈໃນຕົວເອງ ແບບຮູ້ສຶກໝັ້ນໃຈໃນຕົວເອງ ບໍ່ຮູ້ສຶກອາຍເນາະ. ມື້ນີ້ນິຊາຊິບອກເຄັດລັບແບບລະອຽດ ໂອເຄ. ການທີ່ເຮົາເປັນຄົນທີ່ໝັ້ນໃຈຂຶ້ນກວ່າເກົ່າ ເຈົ້າຕ້ອງເປັນຄົນໃໝ່ ໂອເຄ ເຈົ້າຕ້ອງເປັນຄົນໃໝ່. ເພາະວ່າແນວໃດລະ ເປັນຄົນໃໝ່ຢູ່ໃນຮ່າງເກົ່າ ເວົ້າແບບນີ້ດີກວ່າເນາະ ເປັນຄົນໃໝ່ຢູ່ໃນຮ່າງເກົ່າ. ຖ້າເຈົ້າເປັນຄົນເກົ່າ ຖ້າເຈົ້າເປັນຄົນເກົ່າ ເຈົ້າຊິບໍ່ມີຄວາມໝັ້ນໃຈ ເພາະວ່າຄົນຄົນນີ້ບໍ່ມີຄວາມໝັ້ນໃຈແນ່ນອນ. ເພາະສະນັ້ນ ເຈົ້າຕ້ອງເປັນຄົນໃໝ່ທີ່ຢູ່ໃນຮ່າງເກົ່າ ໂອເຄເນາະ. ນິຊາກໍໄດ້ສູດນີ້ແຫຼະ ໄດ້ຜົນແນ່ນອນ. ການເປັນຄົນໃໝ່ຢູ່ໃນຮ່າງເກົ່າ ຂໍ້ທີໜຶ່ງ ສິ່ງທີ່ເຈົ້າຕ້ອງປ່ຽນກໍຄື ຂໍ້ທີໜຶ່ງ ຂໍ້ທີໜຶ່ງ ສິ່ງທີ່ເຈົ້າຕ້ອງປ່ຽນກໍຄື ຊົງຜົມ ຄືເປັນແບບກັບຫົວກັບຫາງ ເຮັດແນວໃດລະບາດນີ້? ກະຄືຊົງຜົມ ເພາະວ່າການເປັນຂອງເຮົາແຕ່ລະຄົນນີ້ ມັນຊິບຸກຄະລິກກະພາບບໍ່ຄືເກົ່າ. ເຮົາຊິມີບຸກຄະລິກກະພາບທີ່ປ່ຽນໄປ ໂອເຄ ແຕ່ວ່າການທີ່ເຮົາຊິເປັນຄົນໝັ້ນໃຈ ເຮົາຕ້ອງເປັນຄົນໃໝ່ ໂດຍການປ່ຽນຊົງຜົມ ແລະ ຂໍ້ທີສອງກະຄື ດຽວນິຊາຊິຂຽນ ການ ຂໍ້ທີສອງ ການແຕ່ງຕົວ. ໜຶ່ງ ຊົງຜົມ, ສອງ ການແຕ່ງຕົວ. ເສື້ອຜ້າໜ້າຜົມ ເຈົ້າເຄີຍໄດ້ຍິນຄຳນີ້ຢູ່? ເສື້ອຜ້າໜ້າຜົມ ສິ່ງທີ່ເຈົ້າຕ້ອງປ່ຽນ ອັນນີ້ເປັນເບື້ອງຕົ້ນເລີຍເນາະ. ຖ້າເຈົ້າຢາກມີຄວາມໝັ້ນໃຈໃນຕົວເອງ ເຈົ້າຕ້ອງປ່ຽນສິ່ງນີ້ເລີຍ ໂອເຄ. ເມື່ອກ່ອນນິຊາເອງກະບໍ່ແມ່ນຊິໄດ້ມາແຕ່ງໜ້າແບບນີ້ທຸກມື້, ບໍ່ແມ່ນຊິໄດ້ມາເຮັດຊົງຜົມແບບແປກໆແບບນີ້ທຸກມື້, ແຕ່ວ່າອັນນີ້ເປັນການແບບວ່າເພີ່ມຄວາມໝັ້ນໃຈໃຫ້ຕົວເອງ ຈະເອົາໄປໃຊ້ໂລດ. ແລະ ນິຊາມີຕົວຢ່າງໃນມື້ນີ້ ນິຊາຊິໃຫ້ເຈົ້າເບິ່ງຕົວຢ່າງ. ບາງທີເຮົາກະເວົ້າ ແຕ່ວ່າຍັງບໍ່ເຫັນພາບເນາະ. ນິຊາມີຕົວຢ່າງຈາກໜັງ ເພາະວ່ານິຊາເປັນຄົນມັກເບິ່ງໜັງ ແລະ ມັນຕົງກັບຂໍ້ນີ້ເລີຍ ນິຊາກະເລີຍຫຍິບເອົາໜັງເລື່ອງນີ້ມາເປັນຕົວຢ່າງ. ໜັງຊື່ວ່າ ລິຂິດລັກ ຊ່ອງ 3 ເນາະ ເຈົ້າໄປຫາເບິ່ງໄດ້. ໜັງເລື່ອງນີ້ກະຄື ຕົວຕົນຂອງນາງເອກນະເປັນເຈົ້າຍິງ, ແຕ່ວ່າໃນເລື່ອງຂອງເລື່ອງນີ້ນະ ນາງເອກນະເປັນຢູ່ສາມຄົນ. ໜຶ່ງກະຄືເປັນເຈົ້າຍິງ, ສອງ ເປັນພັນລະຍາຂອງນາຍທະຫານ ແລະກະອັນທີສາມກະຄືເປັນຍາດທີ່ຢູ່ເມືອງນອກຂອງນາຍທະຫານ. ນາງເອກຊິເປັນຢູ່ສາມຄົນໃນເລື່ອງນີ້ ແລະ ການເປັນແຕ່ລະຄົນນີ້ຊິແຕກຕ່າງກັນ. ນິຊາຢາກໃຫ້ເຈົ້າເບິ່ງ. ອັນນີ້ກະຄືຕົວຕົນຂອງນາງເອກ ກະຄືເປັນເຈົ້າຍິງ. ການທີ່ເຮົາເປັນເຈົ້າຍິງນີ້ ໜຶ່ງ ຊົງຜົມຊິເປັນແບບນີ້, ເສື້ອທີ່ໃສ່ ຫຼື ການແຕ່ງຕົວຂອງເຮົາຊິເປັນແບບນີ້. ສື້ອຜ້າໜ້າຜົມ. ອັນນີ້ຄືເປັນເຈົ້າຍິງ ແລະ ການເປັນຄົນທີສອງ ການເປັນຄົນທີສອງກະຄືເປັນພັນລະຍາຂອງນາຍທະຫານ. ໂອເຄ ເປັນພັນລະຍາຂອງນາຍທະຫານຄືແບບນີ້ ເສື້ອກະຊິເປັນອີກຄົນໜຶ່ງ ແລ້ວກະບຸກຄະລິກກະພາບຊິເປັນອີກຄົນໜຶ່ງ ຊົງຜົມກະຊິເປັນອີກແບບໜຶ່ງ. ອັນນີ້ຄືຄົນທີສອງ ຄືເປັນພັນລະຍາຂອງນາຍທະຫານ ແລະ ເປັນອີກຄົນທີສາມກະຄືເປັນຍາດ ເປັນພີ່ນ້ອງຂອງນາຍທະຫານເນາະ. ເສື້ອຜ້າໜ້າຜົມຊິປ່ຽນໄປ. ສິ່ງທີ່ນິຊາຢາກບອກເຈົ້າກະຄື ການເປັນຂອງເຮົາແຕ່ລະຄົນ ການເປັນຂອງເຮົາແຕ່ລະຄົນນັ້ນແຫຼະ ແຕ່ລະຄົນແບບວ່າ ໝາຍຄວາມວ່າເປັນຄົນໃໝ່ທີ່ຢູ່ໃນຮ່າງເກົ່າ ເຈົ້ານຶກອອກເນາະ ເປັນຄົນໃໝ່ທີ່ຢູ່ໃນຮ່າງເກົ່າ. ເຮົາຊິປ່ຽນບຸກຄະລິກກະພາບໄປຕາມທີ່ເຮົາເປັນຄົນໃໝ່ ໂອເຄ. ແຕ່ສິ່ງທີ່ນິຊາຢາກບອກເຈົ້າກະຄື ຖ້າເຈົ້າຢາກເປັນຄົນທີ່ໝັ້ນໃຈ ເຈົ້າຕ້ອງປ່ຽນຕົວຕົນ ປ່ຽນການເປັນຄົນໃໝ່ຂອງເຈົ້າ ປ່ຽນການເປັນຄົນໃໝ່ໂດຍທີ່ເຮົາຢູ່ໃນຮ່າງເກົ່າ. ເຈົ້າເຂົ້າໃຈເນາະ? ມື້ນີ້ກະມີສ່ຳນີ້ແຫຼະ. ນິຊາຢາກທວນອີກເທື່ອໜຶ່ງກະຄື ຖ້າເຈົ້າຢາກເປັນຄົນທີ່ໝັ້ນໃຈ ສິ່ງແລກທີ່ເຈົ້າຕ້ອງປ່ຽນກະຄື ປ່ຽນການເປັນຄົນໃໝ່ຂອງເຈົ້າ ແລະ ການເປັນຄົນໃໝ່ຂອງເຈົ້າ ສິ່ງທີ່ເຈົ້າຕ້ອງປ່ຽນເບື້ອງຕົ້ນກະຄືຊົງຜົມ, ສອງ ການແຕ່ງຕົວ. ອັນນີ້ແບບເບື້ອງຕົ້ນເລີຍ, ແຕ່ວ່າມັນມີລາຍລະອຽດທີ່ແບບເປັນຂໍ້ຍ່ອຍໆໆລົງມາ, ແຕ່ວ່າອັນນີ້ນິຊາໃຫ້ເຈົ້າແບບເບື້ອງຕົ້ນເອົາໄປໃຊ້ໄດ້ເລີຍ. ນິຊາກະເຮັດໃນຂໍ້ນີ້ແຫຼະ ພິສູດດ້ວຍຕົວເອງ ກະຄືໄດ້ຜົນ. ເຮົາຊິມີຄວາມໝັ້ນໃຈຫຼາຍຂຶ້ນ. ໂອເຄ ມື້ນີ້ກະມີສ່ຳນີ້. ຂອບໃຈທຸກການເບິ່ງ, ຂອບໃຈໝູ່ເພື່ອນທີ່ຕິດຕາມກັນມາເນາະ, ແລ້ວກະຂອບໃຈທຸກໄລ້ທີ່ກົດໄລ້ໃຫ້ນິຊາເນາະ. ມື້ໜ້າພໍ້ກັນໃໝ່. ສະບາຍດີ.